ໃນລະຫວ່າງວັນທີ 9 ເຖິງວັນທີ 10 ກໍລະກົດ 2026 ທີ່ຜ່ານມາ, ຢູ່ທີ່ປະເທດສິງກະໂປ ໄດ້ມີການຈັດກອງປະຊຸມເຈົ້າໜ້າທີ່ອາວຸໂສທ່ອງທ່ຽວລະດັບພາກພື້ນຂຶ້ນຢ່າງເປັນທາງການ. ໃນໂອກາດນີ້ໄດ້ນຳພາຄະນະຜູ້ແທນລາວ ໂດຍທ່ານນາງ ພອນມາລີ ອິນທະພົມ ຫົວໜ້າເຈົ້າໜ້າທີ່ອາວຸໂສທ່ອງທ່ຽວຂອງລາວ, ຫົວໜ້າກົມພັດທະນາການທ່ອງທ່ຽວ, ພ້ອມດ້ວຍຄະນະຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ກະຊວງການຕ່າງປະເທດ ເຂົ້າຮ່ວມກອງປະຊຸມເຈົ້າໜ້າທີ່ອາວຸໂສທ່ອງທ່ຽວອາຊຽນຄັ້ງທີ 64, ອາຊຽນບວກ 3 ຄັ້ງທີ 49 ແລະ ອາຊຽນບວກອິນເດຍຄັ້ງທີ 35. ຈຸດປະສົງຂອງກອງປະຊຸມແມ່ນເພື່ອປຶກສາຫາລືບັນດາກິດຈະກຳການຮ່ວມມືດ້ານການທ່ອງທ່ຽວຂອງອາຊຽນ ແລະ ລະຫວ່າງອາຊຽນກັບປະເທດຄູ່ເຈລະຈາ, ຕະຫຼອດຮອດການເປັນເອກະພາບກັນໃນບັນດາເອກະສານທີ່ສຳຄັນຫຼາຍສະບັບ, ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານການທ່ອງທ່ຽວໃນອະນາຄົດ. ກອງປະຊຸມໄດ້ມີການຮັບຟັງ, ປຶກສາຫາລື ແລະ ເອກະພາບກັນຫຼາຍບັນຫາ, ເຊິ່ງເຈົ້າໜ້າທີ່ອາວຸໂສທ່ອງທ່ຽວອາຊຽນຄັ້ງທີ 64, ອາຊຽນບວກ 3 ຄັ້ງທີ 49 ແລະ ອາຊຽນບວກອິນເດຍ ແມ່ນໄດ້ສຸມໃສ່ການຈັດຕັ້ງປະຕິບັດແຜນຍຸດທະສາດພັດທະນາການທ່ອງທ່ຽວອາຊຽນ ຫຼືວ່າ ATSP 2026 ເຖິງ 2030. ທ່ານນາງ ພອນມາລີ ອິນທະພົມ ໄດ້ຕາງໜ້າຄະນະຜູ້ແທນລາວ ສະແດງການສະໜັບສະໜູນຕໍ່ບັນດາວຽກງານຈຸດສຸມ, ໂດຍເນັ້ນໜັກວ່າການພັດທະນາການທ່ອງທ່ຽວແບບຍືນຍົງ ຍັງຄົງເປັນບຸລິມະສິດແຫ່ງຊາດຂອງ ສປປ ລາວ, ໂດຍສະເພາະແມ່ນການສົ່ງເສີມການທ່ອງທ່ຽວທາງທຳມະຊາດ, ການທ່ອງທ່ຽວແບບຍືນຍົງ, ການອະນຸລັກມໍລະດົກວັດທະນະທຳ ແລະ ການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ. ຜົນຂອງກອງປະຊຸມຄັ້ງນີ້ເປັນຂີດໝາຍອັນສຳຄັນໃນການຮັດແໜ້ນການຮ່ວມມືລະຫວ່າງ ສປປ ລາວ ກັບພາກພື້ນ ແລະ ສາກົນ. ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ກຳນົດແຜນວຽກຈຸດສຸມໃນການຈັດຕັ້ງປະຕິບັດແຜນພັດທະນາການທ່ອງທ່ຽວສຳລັບປີ 2026 ເຖິງ 2030 ເປັນຕົ້ນກໍແມ່ນການສຸມໃສ່ປັບປຸງໂຄງລ່າງພື້ນຖານດ້ານການທ່ອງທ່ຽວ, ການພັດທະນາຜະລິດຕະພັນການທ່ອງທ່ຽວ, ການໂຄສະນາສົ່ງເສີມການທ່ອງທ່ຽວ, ພັດທະນາບຸກຄະລາກອນດ້ານການທ່ອງທ່ຽວ ແລະ ການຄຸ້ມຄອງດ້ານການທ່ອງທ່ຽວ ເພື່ອຮັບປະກັນຄວາມຍືນຍົງ, ມີສ່ວນຮ່ວມ ແລະ ການຫັນເປັນທັນສະໄໝຂຶ້ນເທື່ອລະກ້າວນັ້ນເອງ ທ່ານຜູ້ຊົມ. ບຸນຜ້າປ່າສາມັກຄີ ທີ່ວັດພະເຈົ້າໃຫຍ່ໄຊທານີສິລິມຸງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 15 ຫາ 19 ກໍລະກົດ 2026 ເພື່ອລະດົມທຶນສົ່ງເສີມ ແລະ ຊຸກຍູ້ການເຄື່ອນໄຫວວຽກງານຂອງກຳມາທິການ ໃຫ້ສາມາດດຳເນີນໄປຢ່າງຕໍ່ເນື່ອງ ແລະ ມີປະສິດທິຜົນ. ເຊິ່ງພາຍໃນງານຕະຫຼອດ 5 ວັນ ຈະມີການຕັ້ງກອງຜ້າປ່າ, ຮັບໂມທະນາທານ, ໄຫວ້ພະ, ສູດມົນ, ປະຕິບັດທຳ, ຟັງພະທຳມະເທດສະໜາ, ອົບຮົມທຳມະ ແລະ ເສວະນາທຳ. ພິເສດໃນວັນເສົາທີ 18 ກໍລະກົດ 2026 ຈະມີຂະບວນແຫ່ຕົ້ນຜ້າປ່າສາມັກຄີ ຈຳນວນ 2,569 ຕົ້ນຢ່າງຍິ່ງໃຫຍ່. ແລະ ໃນວັນອາທິດທີ 19 ກໍລະກົດ 2026 ເວລາ 8 ໂມງ 00 ນາທີ ຈະມີພິທີຖວາຍສັງຄະທານ ແລະ ໃສ່ບາດພະສົງຈຳນວນ 88 ອົງ ເພື່ອເປັນສິລິມຸງຄຸນ ແລະ ເປັນອັນສຳເລັດພິທີ. ດັ່ງນັ້ນຈຶ່ງຂໍເຊີນຊວນພຸດທະສາສະນິກະຊົນ, ຜູ້ມີຈິດສັດທາ ແລະ ຜູ້ໃຈບຸນທຸກທ່ານ ເຂົ້າຮ່ວມງານບຸນຜ້າປ່າສາມັກຄີຄັ້ງນີ້ ເພື່ອຮ່ວມສືບສານຮີດຄອງປະເພນີອັນດີງາມ ແລະ ຮ່ວມສັ່ງສົມບຸນກຸສົນ. ຜູ້ປະສົງຮ່ວມໂມທະນາບຸນສາມາດບໍລິຈາກຜ່ານບັນຊີຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ຫຼື ສອບຖາມລາຍລະອຽດເພີ່ມຕື່ມໄດ້ທີ່ເບີໂທຕິດຕໍ່ 22228443, 92899939, 55666331. ອີກ. ວັນທີ 12 ກໍລະກົດ 2026 ໄດ້ມີຝົນຕົກໜັກເປັນເວລາດົນ, ເຮັດໃຫ້ນ້ຳໄຫຼເຂົ້າຖ້ວມບ້ານເຮືອນຂອງປະຊາຊົນທີ່ຂຶ້ນກັບຕາແສງນ້ຳກະປໍ ເມືອງໄຊບົວທອງ ແຂວງຄຳມ່ວນ. ດັ່ງນັ້ນ, ໃນຕອນເຊົ້າຂອງວັນທີ 13 ກໍລະກົດ 2026 ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ລົງຕິດຕາມສະພາບນ້ຳຖ້ວມຢູ່ບ້ານນ້ຳກະປໍ ແລະ ກໍບ້ານນາໂມ້ ທີ່ຂຶ້ນກັບຕາແສງນ້ຳກະປໍ, ນຳພາໂດຍທ່ານ ບຸນທົງ ແກ້ວສີຍາ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີຄະນະກຳມະການປົກຄອງຕາແສງນ້ຳກະປໍ ພ້ອມດ້ວຍທີມງານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ. ຈາກການຕິດຕາມສະພາບນ້ຳຖ້ວມຄັ້ງນີ້ ເຫັນວ່າປະຊາຊົນໄດ້ຮັບຜົນກະທົບຫຼາຍຢ່າງ, ເປັນຕົ້ນແມ່ນບ້ານນາໂມ້ ມີຄອບຄົວໄດ້ຮັບຜົນກະທົບຈຳນວນ 50 ຄອບຄົວ, ຄາດຄະເນຜົນເສຍຫາຍເນື້ອທີ່ທຳການຜະລິດເຂົ້ານາປີ 35 ເຮັກຕາ, ໜອງປາຖືກນ້ຳຖ້ວມສາມໜອງ, ລົດໄຖນາເດີນຕາມຖືກນ້ຳຖ້ວມຢູ່ກາງໄຮ່ນາສາມຄັນ. ບ້ານນ້ຳກະປໍໄດ້ຮັບຜົນກະທົບ 25 ຄອບຄົວ, ເນື້ອທີ່ທຳການຜະລິດເຂົ້ານາປີ 20 ເຮັກຕາ, ໜອງປາເກົ້າໜອງ. ບ້ານປ່າກ້ວຍໜອງບອນ ໄດ້ຮັບຜົນກະທົບ 20 ຄອບຄົວ, ເນື້ອທີ່ການຜະລິດເຂົ້ານາປີ 21 ເຮັກຕາ, ແລະ ບ້ານທີ່ວ່າຖືກນ້ຳຖ້ວມໄຫຼເຂົ້າບ້ານຫຼາຍກວ່າໝູ່ມີໜຶ່ງບ້ານ ຄືບ້ານນາໂມ, ປະລິມານຂອງນ້ຳເລິກ 40 ຊັງຕີແມັດ, ມີນ້ຳຖ້ວມເສັ້ນທາງລະຫວ່າງບ້ານຕໍ່ບ້ານສອງຈຸດ. ຈຸດທີໜຶ່ງແມ່ນເສັ້ນທາງລະຫວ່າງບ້ານນ້ຳກະປໍຫາບ້ານນາໂມ ຍາວປະມານ 2 ກິໂລແມັດ, ປະລິມານຄວາມເລິກຂອງນ້ຳ 1.5 ແມັດ. ຈຸດທີສອງ ເສັ້ນທາງລະຫວ່າງບ້ານນາໂມຫາບ້ານໂພນຄຳ ຍາວປະມານ 200 ແມັດ, ຄວາມເລິກຂອງນ້ຳ 1.2 ແມັດ. ຈາກເຫດການດັ່ງກ່າວ, ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຍັງໄດ້ມີການແຕ່ງຕັ້ງທີມງານພາກສະໜາມລົງປະຈຳການ ຢູ່ທີ່ບ້ານທີ່ວ່າຖືກນ້ຳຖ້ວມ ເພື່ອຕິດຕາມເຫດການທີ່ວ່າອາດຈະເກີດຂຶ້ນຕະຫຼອດ 24 ຊົ່ວໂມງນັ້ນເອງ ທ່ານຜູ້ຊົມ. ກອງປະຊຸມຈັດຂຶ້ນໃນວັນທີ 14 ກໍລະກົດນີ້ທີ່ສານປະຊາຊົນສູງສຸດ ໂດຍການເປັນປະທານຂອງສະຫາຍ ໄພວີ ສີບົວພາ ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ມີຄະນະບໍລິຫານງານພັກ, ຄະນະໜ່ວຍພັກເຂົ້າຮ່ວມ, ສະຫາຍ ບຸນຂວາງ ທະວີສັກ ຮອງເລຂາຄະນະບໍລິຫານງານພັກ, ຮອງປະທານສານປະຊາຊົນສູງສຸດ ໄດ້ຜ່ານຮ່າງບົດສະຫຼຸບຕີລາຄາການນຳພາຊີ້ນຳໃນໄລຍະ 6 ເດືອນຕົ້ນປີຜ່ານມາ, ເຊິ່ງໃນນັ້ນດ້ານການເມືອງແນວຄິດໄດ້ເອົາໃຈໃສ່ຈັດຕັ້ງເຜີຍແຜ່ເຊື່ອມຊຶມເອກະສານວັນສຳຄັນຕ່າງໆຂອງພັກຂອງຊາດ, ໄດ້ສຸມໃສ່ນຳພາຊີ້ນຳບັນດາໜ່ວຍພັກ 14 ໜ່ວຍພັກ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ໄດ້ດຳເນີນການກວດກາ, ປະເມີນ ແລະ ພິຈາລະນາຮັບຮອງເອົາໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໄດ້ 11 ໜ່ວຍພັກ, ໄດ້ເອົາໃຈໃສ່ນຳພາຊີ້ນຳການພິຈາລະນາຕັດສິນ, ພິພາກສາຄະດີໃຫ້ມີຄວາມວ່ອງໄວ, ໂປ່ງໃສ ແລະ ຍຸຕິທຳ, ເອົາຜູ້ພິພາກສາຊັ້ນສີ່ຢູ່ສານທ້ອງຖິ່ນ ມາຊ່ວຍແກ້ໄຂຄະດີຂັ້ນລົບລ້າງສານປະຊາຊົນສູງສຸດ ແລະ ສານປະຊາຊົນພາກ. ສ່ວນຄະດີຄ້າງມາແຕ່ເດືອນທັນວາ 2025 ຈຳນວນ 116 ເລື່ອງ, ເຂົ້າໃໝ່ 206 ເລື່ອງ, ລວມທັງໝົດ 322 ເລື່ອງ, ແກ້ໄຂໄດ້ແລ້ວ 198 ເລື່ອງ, ເທົ່າກັບ 61.49 ສ່ວນຮ້ອຍຂອງຄະດີທັງໝົດ, ຍັງຄ້າງ 124 ເລື່ອງ. ການແກ້ໄຂຄະດີຢູ່ສານປະຊາຊົນທ້ອງຖິ່ນ ແລະ ສານທະຫານທົ່ວປະເທດ ມີຄະດີຄ້າງມາ 3,675 ເລື່ອງ, ເຂົ້າໃໝ່ 4,519 ເລື່ອງ, ລວມທັງໝົດ 8,194 ເລື່ອງ, ແກ້ໄຂໄດ້ແລ້ວ 4,668 ເລື່ອງ, ເທົ່າກັບ 56.96 ສ່ວນຮ້ອຍ, ຍັງຄ້າງ 3,526 ເລື່ອງ. ນອກນັ້ນຍັງໄດ້ນຳພາວຽກງານຄຸ້ມຄອງບໍລິຫານສານໃຫ້ໄດ້ຮັບການປັບປຸງ ແລະ ມີຄຸນນະພາບ. ສ້າງເງື່ອນໄຂອຳນວຍຄວາມສະດວກປິ່ນອ້ອມດ້ານວິຊາການໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງສານປະຊາຊົນໄດ້ເປັນຢ່າງດີ. ສຳລັບທິດທາງແຜນການໃນຕໍ່ໜ້າແມ່ນຈະສືບຕໍ່ເຮັດໃຫ້ເລິກເຊິ່ງທົ່ວເຖິງເປົ້າໝາຍດ້ວຍທາງກວ້າງທາງເລິກ, ສືບຕໍ່ຍົກສູງປະສິດທິພາບໃນການດຳເນີນຄະດີໃຫ້ສູງຂຶ້ນ, ສຸມໃສ່ນຳພາປັບປຸງ ແລະ ພັດທະນາແບບແຜນ, ກົນໄກການດຳເນີນຄະດີມາແຕ່ຂັ້ນຕົ້ນ ໃຫ້ໄດ້ຮັບປະກັນຄວາມຖືກຕ້ອງຕາມກົດໝາຍກຳນົດ. ເອົາໃຈໃສ່ນຳພາຊີ້ນຳປັບປຸງກົດໝາຍ, ນິຕິກຳໃຕ້ກົດໝາຍ ເພື່ອເປັນເຄື່ອງມື ແລະ ກົນໄກວິທີປະຕິບັດໃຫ້ແກ່ຜູ້ພິພາກສາໃນການຕັດສິນ ແລະ ພິພາກສາຄະດີ, ສູ້ຊົນພິຈາລະນາແກ້ໄຂຄະດີໃຫ້ມີຄວາມວ່ອງໄວ ແລະ ມີຄຸນນະພາບສູງ, ໂດຍແກ້ໄຂຄະດີໃຫ້ບັນລຸຄາດໝາຍ, ເພີ່ມທະວີການນຳພາຊີ້ນຳຂອງຄະນະບໍລິຫານງານພັກ ຕໍ່ກັບວຽກງານກວດກາພັກ, ກວດກາລັດ ໃນການປະຕິບັດໜ້າທີ່ຂອງສະມາຊິກພັກ, ພະນັກງານ, ຜູ້ພິພາກສາໃຫ້ເປັນປົກກະຕິ, ທັນການ ແລະ ເຂັ້ມງວດ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ມະຕິກອງປະຊຸມໃຫຍ່ຂອງຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໃນວັນທີ 14 ກໍລະກົດ 2026 ທີ່ພະແນກດັ່ງກ່າວ, ໂດຍການເຜີຍແຜ່ຂອງສະຫາຍນາງ ວິໄລວອນ ຈັນທະລາຕີ ກຳມະການປະຈຳພັກ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີສະຫາຍ ບຸນຍະວັດ ນີລະໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມຄະນະພັກຮາກຖານ, ສະມາຊິກພັກ ແລະ ພະນັກງານເຂົ້າຮ່ວມຮັບຟັງ. ສະຫາຍນາງ ວິໄລວອນ ຈັນທະລາຕີ ໄດ້ກ່າວວ່າ, ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ຕີລາຄາສູງຕໍ່ຜົນສຳເລັດໃນການປົກປັກຮັກສາ ແລະ ພັດທະນາປະເທດຊາດໃນຊຸມປີຜ່ານມາ, ແຕ່ພ້ອມດຽວກັນນັ້ນກໍໄດ້ຊີ້ໃຫ້ເຫັນເຖິງສິ່ງທ້າທາຍ ແລະ ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ພວກເຮົາພວມປະເຊີນໜ້າ. ອີງຕາມທິດຊີ້ນຳອັນເລິກເຊິ່ງຂອງສະຫາຍເລຂາທິການໃຫຍ່ ປະທານປະເທດ ໃນກອງປະຊຸມເຊື່ອມຊຶມຂັ້ນສູນກາງ ໄດ້ເນັ້ນໜັກວ່າ ການເຊື່ອມຊຶມມະຕິຄັ້ງນີ້ ແມ່ນການສືບຕໍ່ບຸກທະລຸທາງດ້ານຈິນຕະນາການ, ຍົກສູງຫຼັກໝັ້ນການເມືອງ, ໃຫ້ມີຄວາມເດັດດ່ຽວ, ໜຽວແໜ້ນ, ສ້າງພູມຕ້ານທານໃໝ່ ເພື່ອເຮັດໃຫ້ປະເທດເຮົາລຸກຂຶ້ນ ແລະ ເດີນໜ້າໄປດ້ວຍລຳແຂ້ງລຳຂາຂອງຕົນເອງ. ພວກເຮົາຈະບໍ່ສືບຕໍ່ເປັນປະເທດທີ່ເພິ່ງພາ ແລະ ເກາະຫ້ອຍອີກຕໍ່ໄປ, ແຕ່ຕ້ອງສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແທ້ຈິງ. ສຳລັບນະຄອນຫຼວງວຽງຈັນຂອງພວກເຮົາ ໃນຖານະທີ່ເປັນສູນກາງທາງດ້ານການເມືອງ, ເສດຖະກິດ ແລະ ວັດທະນະທຳຂອງປະເທດຊາດ, ການຜັນຂະຫຍາຍມະຕິ 12 ຂອງສູນກາງ ຕ້ອງຕິດພັນຢ່າງສະໜິດແໜ້ນກັບການຈັດຕັ້ງປະຕິບັດມະຕິ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ເຖິງ 2030 ຂອງນະຄອນຫຼວງວຽງຈັນ. ເພື່ອເຮັດແນວນັ້ນໄດ້, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຕ້ອງໄດ້ສຸມໃສ່ບາງບັນຫາຈຸດສຸມ, ເປັນຕົ້ນແມ່ນສືບຕໍ່ປັບປຸງ ແລະ ກໍ່ສ້າງພື້ນຖານໂຄງລ່າງຄົມມະນາຄົມທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ, ທາງຫຼວງເມືອງ ໃຫ້ມີຄວາມສະດວກໃນການຂົນສົ່ງສິນຄ້າ, ຂົນສົ່ງໂດຍສານ ແລະ ແນໃສ່ການແກ້ໄຂການສັນຈອນແອອັດໃນຕົວເມືອງນະຄອນຫຼວງວຽງຈັນ. ສືບຕໍ່ປະຕິບັດແຜນຜັງເມືອງສະບັບທີ 3 ໃຫ້ມີແຜນຜັງລະອຽດຂອງແຕ່ລະເຂດ, ໂດຍສະເພາະແມ່ນເຂດປົກປັກຮັກສາເມືອງເກົ່າ, ເຂດສະຖານບູຮານ, ເຂດສູນການຄ້າ ແລະ ການປົກຄອງ ແລະ ເຂດອ້ອມໃຈກາງເມືອງ, ການແກ້ໄຂບັນຫານ້ຳຖ້ວມຂັງໃນຕົວເມືອງ, ການຖົມດິນຊະຊາຍທີ່ບໍ່ໄດ້ຮັບອະນຸຍາດ, ການຕໍ່ເຕີມ, ເທີບ, ເງີບ ແລະ ການປຸກສ້າງທີ່ບໍ່ໄປຕາມແຜນຜັງເມືອງ. ກອງປະຊຸມເຜີຍແຜ່ເຊື່ອມຊຶມໃນມື້ນີ້ ເປັນການປຸກລະດົມແນວຄິດຈິດໃຈ ເພື່ອຫັນເອົາແນວທາງຂອງພັກມາເປັນແຜນການໂຄງການ ແລະ ການກະທຳຕົວຈິງ. ທ່ານຍັງໄດ້ຮຽກຮ້ອງມາຍັງບັນດາສະຫາຍຄະນະພັກທຸກຂັ້ນ ຈົ່ງເຊີດຊູຄວາມຮັບຜິດຊອບການເມືອງຂອງຕົນໃຫ້ສູງຂຶ້ນ, ຕັ້ງໜ້າຄົ້ນຄວ້າກຳແໜ້ນບັນຫາຫຼັກການ, ທັດສະນະ ແລະ ທິດທາງຈຸດສຸມຕ່າງໆ ທີ່ໄດ້ກຳນົດໄວ້ໃນມະຕິ, ພ້ອມກັນນຳເອົາເນື້ອໃນຈິດໃຈດັ່ງກ່າວໄປຜັນຂະຫຍາຍເຂົ້າໃນໜ້າທີ່ການເມືອງຂອງຂະແໜງການຕົນ ໃຫ້ເກີດດອກອອກຜົນເປັນຮູບປະທຳ. ແລະ ໃນວັນດຽວກັນ, ຢູ່ທີ່ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ກໍໄດ້ມີການຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິດັ່ງກ່າວຂຶ້ນເຊັ່ນກັນ, ໂດຍການເຜີຍແຜ່ຂອງສະຫາຍ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ເຊິ່ງມີຄະນະໂຄສະນາອົບຮົມ, ສະມາຊິກພັກ, ພະນັກງານເຂົ້າຮ່ວມຮັບຟັງ. ໃນກອງປະຊຸມເຊື່ອມຊຶມຍັງໄດ້ມີການເຜີຍແຜ່ເອກະສານການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030 ຕິດພັນກັບແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ, ເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ 5 ປີ ນັບແຕ່ປີ 2025 ເຖິງ 2029 ອີກດ້ວຍ, ທ່ານຜູ້ຊົມ. ພິທີປະກາດສ້າງຕັ້ງຕາແສງຫົວຊຽງ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 13 ກໍລະກົດ 2026 ໂດຍການເຂົ້າຮ່ວມຂອງທ່ານ ທະວີໄຊ ເໝົາຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ທ່ານນາງ ສີດາ ບຸນມາ ຮອງເລຂາຄະນະບໍລິຫານງານພັກເມືອງໄຊທານີ ພ້ອມດ້ວຍອົງການຈັດຕັ້ງທຸກພາກສ່ວນເຂົ້າຮ່ວມ. ໃນພິທີ, ທ່ານ ເພັດສົມພອນ ແສນສີ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ຂຶ້ນຜ່ານບົດລາຍງານການສ້າງຕັ້ງຕາແສງຫົວຊຽງ. ໃນນີ້ສະພາບຈຸດພິເສດຂອງເມືອງໄຊທານີເປັນເມືອງກວ້າງໃຫຍ່, ບັນດາບ້ານຢູ່ຫ່າງໄກກັນ, ເພື່ອເປັນການອຳນວຍຄວາມສະດວກໃຫ້ແກ່ປະຊາຊົນໄດ້ເຂົ້າເຖິງການບໍລິການທີ່ວ່ອງໄວຂຶ້ນຕື່ມ, ເມືອງໄຊທານີຈຶ່ງໄດ້ກຳນົດມີຫ້າຕາແສງຄື ຕາແສງຊ້າງມີໄຊ, ຕາແສງທ່າງ່ອນ, ຕາແສງສີວິໄລ, ຕາແສງດົງບັງ ແລະ ຕາແສງຫົວຊຽງ. ເຊິ່ງຕາແສງຫົວຊຽງປະກອບມີສອງກຸ່ມບ້ານທີ່ໂຮມເຂົ້າກັນຄື ກຸ່ມຫົວຊຽງ ແລະ ກຸ່ມໂຄກສີວິໄລ, ລວມມີທັງໝົດ 23 ບ້ານ, ມີພົນລະເມືອງທັງໝົດ 44,521 ຄົນ, ມີ 9,541 ຄອບຄົວ, 11,015 ຫຼັງຄາເຮືອນ ແລະ ມີ 839 ໜ່ວຍ. ຕາແສງຫົວຊຽງແມ່ນມີເສັ້ນທາງເລກທີ 13 ໃຕ້ຜ່ານ, ມີຄວາມຍາວ 20 ກິໂລແມັດ, ມີເສັ້ນທາງເຊື່ອມຕໍ່ແຕ່ຫຼັກ 21 ຫາເສັ້ນທາງ 450 ປີ, ມີເຂດນິຄົມອຸດສາຫະກຳ ແລະ ການຄ້າວຽງຈັນໂນນທອງ, ເຂດນິຄົມກວມລວມໄຊເສດຖາ, ນິຄົມອຸດສາຫະກຳນະຄອນຫຼວງວຽງຈັນ, ໂຮງຈັກໂຮງງານ, ສະຖາບັນການສຶກສາ ແລະ ສຳນັກງານອົງການຕ່າງໆ ຫຼາກຫຼາຍແຫ່ງ. ນອກຈາກນີ້ຍັງມີດິນປູກຝັງທີ່ອຸດົມສົມບູນ, ມີທົ່ງນາເໝາະແກ່ການຜະລິດເຂົ້ານາປີ ແລະ ນາແຊງ, ມີຫ້ວຍນ້ຳທຳມະຊາດທີ່ເໝາະສົມແກ່ການປູກຝັງລ້ຽງສັດ ແລະ ການຊອກຢູ່ຫາກິນຂອງປະຊາຊົນໃນເຂດໃກ້ຄຽງ. ເຊິ່ງໃນພິທີຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງຄະນະພັກຮາກຖານຕາແສງຫົວຊຽງ, ເຊິ່ງຜ່ານຂໍ້ຕົກລົງແຕ່ງຕັ້ງບຸກຄະລາກອນຂອງຕາແສງຫົວຊຽງ, ພ້ອມທັງມີການຍ້ອງຍໍໃຫ້ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນສ້າງຕັ້ງຕາແສງຫົວຊຽງອີກດ້ວຍ. ໃນວັນທີ 14 ກໍລະກົດ 2026 ຢູ່ທີ່ຫໍປະຊຸມແຫ່ງຊາດ, ໂດຍການເປັນກຽດເຂົ້າຮ່ວມຂອງທ່ານພົນເອກ ວິໄລ ຫຼ້າຄຳຟອງ, ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ໂດຍການເປັນປະທານຂອງທ່ານ ຄຳພັນ ເຜີຍຍະວົງ, ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ທ່ານ ອານຸພາບ ຕຸນາລົມ, ຄະນະເລຂາທິການສູນກາງພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ມີບັນດາຄະນະເລຂາທິການສູນກາງພັກ, ກຳມະການສູນກາງພັກສົມບູນ, ສຳຮອງ, ບັນດາອະດີດການນຳພະນັກງານອາວຸໂສບຳນານ, ມີລັດຖະມົນຕີ, ຮອງລັດຖະມົນຕີ, ບັນດາຜູ້ແທນສື່ມວນຊົນຈາກສູນກາງ ແລະ ທ້ອງຖິ່ນ, ແຂກຖືກເຊີນເຂົ້າຮ່ວມ. ທ່ານ ຄຳພັນ ເຜີຍຍະວົງ ໄດ້ຂຶ້ນຜ່ານຮ່າງບົດສະຫຼຸບຕີລາຄາສະພາບການຈັດຕັ້ງປະຕິບັດວຽກງານສື່ມວນຊົນໃນໄລຍະຜ່ານມາ ແລະ ທິດທາງຮອດປີ 2030. ມີບາງຕອນກ່າວວ່າ, ວຽກງານສື່ມວນຊົນ ແລະ ການພິມຈຳໜ່າຍລາວ ທີ່ໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການ ນັບແຕ່ວັນທີ 13 ສິງຫາ 1950 ເປັນຕົ້ນມາ, ຍັງຄົງຮັກສາບົດບາດອັນແຫຼມຄົມ ແລະ ເປັນກະບອກສຽງຂອງພັກລັດ, ພ້ອມທັງເປັນຂົວຕໍ່ອັນສັກສິດລະຫວ່າງພັກລັດ ແລະ ປະຊາຊົນໃນຍຸກປັດຈຸບັນ. ສື່ມວນຊົນລາວໄດ້ຮັບການພັດທະນາຢ່າງຮອບດ້ານ, ໂດຍໄດ້ສະແດງອອກໃນສີ່ເສົາຄ້ຳແຫ່ງຜົນສຳເລັດ ຄືການເປັນກອງໜ້າແນວຄິດໃນສະໜາມຮົບໄຊເບີ, ການຫັນປ່ຽນສູ່ສື່ດິຈິຕໍ ແລະ ປັນຍາປະດິດ ຫຼືວ່າ AI ຢ່າງເຕັມຮູບແບບ, ການເປັນເວທີສາກົນທີ່ມີກຽດສະຫງ່າໃນການລາຍງານຂ່າວ, ຮອງຮັບກອງປະຊຸມລະດັບສາກົນ ແລະ ການເຕີບໃຫຍ່ໄປພ້ອມກັບການພັດທະນາປະເທດຊາດ. ໃນໄລຍະ 5 ປີຜ່ານມາ, ວຽກງານການຄຸ້ມຄອງມະຫາພາກໄດ້ຮັບການຈັດຕັ້ງປະຕິບັດບົນຈິດໃຈມະຕິ 36/ກມສພ ແລະ ກົດໝາຍວ່າດ້ວຍສື່ມວນຊົນ. ອົງການຄຸ້ມຄອງໄດ້ຄົ້ນຄວ້າ ແລະ ອອກບັດນັກຂ່າວທົ່ວປະເທດໄດ້ 900 ກວ່າບັດ. ພ້ອມກັນນັ້ນ, ສາມາດເກັບກຳ ແລະ ຂຶ້ນທະບຽນໜ້າຂ່າວອອນລາຍຂອງທາງພາກລັດ, ເອກະຊົນ ແລະ ບຸກຄົນໄດ້ຫຼາຍກວ່າ 200 ໜ້າຂ່າວ, ເຊິ່ງເປັນບາດກ້າວສຳຄັນໃນການຈັດລະບຽບຂໍ້ມູນຂ່າວສານທາງອິນເຕີເນັດໃຫ້ຮັດກຸມ ແລະ ປອດໄພ. ດ້ານເນື້ອໃນ ແລະ ຮູບແບບການນຳສະເໜີ, ສື່ມວນຊົນລາວໄດ້ສຸມໃສ່ການເຜີຍແຜ່ແນວທາງມະຕິກອງປະຊຸມໃຫຍ່ຄັ້ງທີ 11 ແລະ 12 ຂອງພັກ, ມະຕິການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ວາລະແຫ່ງຊາດສອງວາລະ, ການສົ່ງເສີມປີທ່ອງທ່ຽວລາວ ແລະ ການເປັນປະທານໝູນວຽນອາຊຽນຂອງ ສປປ ລາວ. ນອກຈາກນີ້ຍັງໄດ້ເຮັດໜ້າທີ່ຢ່າງເປັນເຈົ້າການໃນການໂຄສະນາຕອບໂຕ້ ແລະ ຕີຖອຍຂ່າວປອມ ຫຼື ຂໍ້ມູນທີ່ບິດເບືອນຄວາມຈິງຂອງອິດທິກຳລັງປໍລະປັກ. ພ້ອມດຽວກັນນັ້ນ, ກໍໄດ້ມີການຫັນປ່ຽນຮູບແບບການໂຄສະນາຈາກສື່ດັ້ງເດີມ ໄປສູ່ການຜະລິດເນື້ອຫາສື່ປະສົມ ຫຼືວ່າ ມັລຕິມີເດຍ ເປັນຕົ້ນກໍແມ່ນວິດີໂອສັ້ນ, ພາບນິ່ງບວກກັບບັນຍາຍ ແລະ ການຖ່າຍທອດສົດຜ່ານເຟສບຸກ, ຕິກຕັອກ ແລະ ຢູທູບ ເຮັດໃຫ້ສາມາດເຂົ້າເຖິງກຸ່ມຜູ້ຊົມໄດ້ຢ່າງກວ້າງຂວາງ. ສຳລັບຜົນສຳເລັດຂອງສື່ສິ່ງພິມໃນໄລຍະ 5 ປີຜ່ານມາ, ສາມາດຜະລິດຂ່າວພາຍໃນໄດ້ 15,000 ກວ່າຂ່າວ, ສະເລ່ຍແມ່ນປະມານ 15 ຂ່າວຕໍ່ມື້, ຜະລິດບົດປະເພດຕ່າງໆ 7,600 ບົດ, ສະເລ່ຍຫົກບົດຕໍ່ມື້, ຜະລິດຮູບປະກອບ 8,920 ແຜ່ນ, ຜະລິດຂ່າວຕ່າງປະເທດ 6,280 ຂ່າວ ແລະ ບົດຕ່າງປະເທດ 3,640 ບົດ. ເຖິງແມ່ນວ່າຍອດພິມຈຳໜ່າຍໃນປັດຈຸບັນຈະຫຼຸດລົງປະມານ 95 ສ່ວນຮ້ອຍ, ໂດຍຈັດພິມປະມານ 900 ສະບັບຕໍ່ວັນ, ສະບັບລະ 12 ໜ້າ. ເນື່ອງຈາກກະແສການປ່ຽນແປງຂອງຍຸກດິຈິຕໍ, ແຕ່ສື່ສິ່ງພິມຍັງຄົງຮັກສາບົດບາດດ້ານເນື້ອໃນທາງການ, ມີຄວາມໜ້າເຊື່ອຖືສູງ ແລະ ກໍເປັນເອກະສານອ້າງອີງທີ່ສຳຄັນ. ພ້ອມກັນນີ້, ບັນດາອົງການສື່ມວນຊົນຈຳນວນໜຶ່ງຍັງສາມາດສ້າງຄວາມເຂັ້ມແຂງດ້ານວິຊາການ ເພື່ອກຸ້ມຕົນເອງໃນການຊອກຫາແຫຼ່ງລາຍຮັບ ແລະ ຊ່ວຍຫຼຸດຜ່ອນງົບປະມານຂອງລັດໄດ້ອີກດ້ວຍ, ທ່ານຜູ້ຊົມ. ໃນໂອກາດກອງປະຊຸມສຳມະນາເຊື່ອມຊຶມເອກະສານເພື່ອກະກຽມໃຫ້ແກ່ການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະມີຂຶ້ນໃນວັນທີ 14 ຫາ 15 ກໍລະກົດນີ້, ຫຼາຍພາກສ່ວນທີ່ເຂົ້າຮ່ວມໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາ ເຖິງຄວາມຮູ້ສຶກ, ທັດສະນະ ແລະ ການປະຕິບັດວຽກງານສື່ມວນຊົນຂອງລາວ, ເຊິ່ງໃນນັ້ນທ່ານພັນໂທ ບຸນໄມ ແສງອະລຸນ ຫົວໜ້າບັນນາທິການປ້ອງກັນຊາດ ໄດ້ໃຫ້ສຳພາດວ່າ ມີຄວາມພາກພູມໃຈທີ່ໄດ້ເຂົ້າຮ່ວມກອງປະຊຸມໃນຄັ້ງນີ້, ເຊິ່ງຖືເປັນເຫດການປະຫວັດສາດທີ່ສື່ມວນຊົນທັງພາກລັດ ແລະ ເອກະຊົນ ຈາກທັງສູນກາງ ແລະ ທ້ອງຖິ່ນໄດ້ມາເຕົ້າໂຮມກັນຢ່າງພ້ອມພຽງ. ເວົ້າລວມແລ້ວໃນໄລຍະຜ່ານມາ, ສື່ມວນຊົນເຮົາແມ່ນໄດ້ປະຕິບັດພາລະບົດບາດຂອງຕົນເປັນຢ່າງດີ, ຖືເປັນອາວຸດ, ເປັນກະບອກສຽງອັນແຫຼມຄົມຂອງພາກລັດ ໃນການເຜີຍແຜ່ແນວທາງນະໂຍບາຍ, ປຸກລະດົມມວນຊົນໃນສັງຄົມໃຫ້ໄດ້ຮັບຮູ້ເຂົ້າໃຈເປັນເອກະພາບ ແລະ ເປັນເຈົ້າການຮ່ວມກັນຈັດຕັ້ງປະຕິບັດທຸກພາລະກິດຢ່າງມີປະສິດທິຜົນ. ຕະຫຼອດໄລຍະທີ່ຜ່ານມານີ້ກໍຖືວ່າໃນສື່ໃນປັດຈຸບັນນີ້ກໍເປັນບັນຫາທີ່ວ່າສື່ມວນຊົນພວກເຮົາຈະຕ້ອງໄດ້ມີຄວາມເອົາໃຈໃສ່ ໂດຍສະເພາະໃນຂ່າວຂໍ້ມູນປັດຈຸບັນນີ້ກໍຖືວ່າມັນມີຫຼາຍຂ່າວຂໍ້ມູນທີ່ບໍ່ມີຄວາມຈິງ ຫຼາຍສື່ທີ່ວ່າບໍ່ແມ່ນສື່ອັນທາງການພວກເຮົາ ເຂົາຈະສ້າງຄວາມບິດເບືອນ ເພື່ອຫວັງທັກໂໝໂຈມຕີແນວທາງຂອງພັກ, ໃສ່ຮ້າຍປ້າຍສີການນຳພັກລັດ ເພື່ອໃຫ້ປະຊາຊົນ ແລະ ສັງຄົມພວກເຮົາເນາະ ເຂົ້າໃຈຜິດເຂວ. ສະນັ້ນຖືວ່າສື່ມວນຊົນພວກເຮົານີ້ຈະຕ້ອງໄດ້ອອກແຮງກັນ ຖືວ່າຕອບຕ້ານບັນດາປາກົດການດັ່ງກ່າວເນາະ ຢູ່ໃນສັງຄົມທີ່ບໍ່ມີຄວາມຈິງຫັ້ນ. ສະນັ້ນສື່ມວນຊົນພວກເຮົາຈະຕ້ອງໄດ້ເອົາໃຈໃສ່ໃນການສ້າງຂໍ້ມູນທີ່ຖືກຕ້ອງ ແລະ ຊັດເຈນ ແລະ ເປັນໜ້າເຊື່ອຖືໄດ້ ແລະ ເພື່ອຕອບສະໜອງໃຫ້ແນວທາງການປ່ຽນແປງໃໝ່ຂອງພັກໃນໄລຍະໃໝ່ນີ້ ໃຫ້ມີຄວາມພັດທະນາຂຶ້ນຢ່າງບໍ່ຢຸດຢັ້ງ. ທ່ານພັນເອກ ພອນພິລຸດ ປັນຍາສິລິ ຫົວໜ້າກົມສື່ມວນຊົນ ກອງບັນຊາການປ້ອງກັນຄວາມສະຫງົບ ກໍໄດ້ໃຫ້ສຳພາດວ່າ ກອງປະຊຸມຄັ້ງນີ້ແມ່ນມີບັນຍາກາດຄຶກຄື້ນ, ຖືເປັນການກະຕຸ້ນສື່ມວນຊົນໃນການປະຕິບັດໜ້າທີ່ຄວາມຮັບຜິດຊອບຂອງຕົນເປັນຢ່າງດີ. ສຳລັບບົດບາດຂອງສື່ກໍແມ່ນເຮັດໜ້າທີ່ໃນການໂຄສະນາແນວທາງນະໂຍບາຍຂອງພັກລັດ, ແນວທາງນະໂຍບາຍ ປກສ ປກສ ໃຫ້ໄປຮອດໄປເຖິງທົ່ວສັງຄົມ, ໂດຍສະເພາະການໂຄສະນາບັນຫາປາກົດການຫຍໍ້ທໍ້, ກຸ່ມແກ້ງສະແກມເມີ, ຢາເສບຕິດ, ຂີ້ລັກງັດແງະ, ອຸບັດຕິເຫດອື່ນໆ ເພື່ອເປັນການເຕືອນໄພ, ສ້າງສະຕິລະມັດລະວັງໃຫ້ແກ່ປະຊາຊົນ ແລະ ຫຼຸດຜ່ອນບັນຫາດັ່ງກ່າວໃນສັງຄົມ. ສ່ວນໃນຕໍ່ໜ້າ, ພວກເຮົາຍັງຈະສືບຕໍ່ເພີ່ມທະວີປັບປຸງຄຸນນະພາບຂອງສື່ໃຫ້ເຂັ້ມແຂງ, ທັນຍຸກທັນສະໄໝ, ຮູ້ໄດ້ເຖິງການນຳໃຊ້ປັນຍາປະດິດເຂົ້າພັດທະນາວຽກງານຂ່າວໃຫ້ກ້າວໄປ. ສະນັ້ນບົດບາດຂອງສື່ມວນຊົນ ປກສ ເນາະ ກໍຄືແມ່ນເຮັດໜ້າທີ່ໃນການເປັນສື່ເນາະ ໂຄສະນາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດເນາະ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ໃຫ້ມີຄວາມລົງຮອດທົ່ວເຖິງພໍ່ແມ່ປະຊາຊົນຢູ່ໃນສັງຄົມເນາະ. ໄລຍະຜ່ານມາ ສື່ມວນຊົນປ້ອງກັນຄວາມສະຫງົບກໍແມ່ນໄດ້ເຮັດໜ້າທີ່ຂອງຕົນຢ່າງຕັ້ງໜ້າ, ໂດຍສະເພາະແມ່ນການໂຄສະນາແກ້ໄຂບັນຫາປາກົດການຫຍໍ້ທໍ້, ບໍ່ວ່າຈະເປັນການໂຄສະນາກ່ຽວກັບບັນຫາຢາເສບຕິດເນາະ, ບັນຫາສະແກມເມີ, ບັນຫາຂີ້ລັກງັດແງະເນາະ ແລະ ບັນຫາປາກົດການຫຍໍ້ທໍ້ເນາະ, ອຸບັດຕິເຫດຕ່າງໆໃນສັງຄົມ ກໍໄດ້ເປັນຢ່າງດີເນາະ ແລະ ໃນທິດຕໍ່ໜ້າທີ່ທາງສື່ມວນຊົນພວກເຮົາເນາະ ຈະໄດ້ເລັ່ງໄດ້ປັບປຸງ, ອັນທີໜຶ່ງແມ່ນພວກເຮົາກໍຈະໄດ້ເລັ່ງໄດ້ປັບປຸງທາງດ້ານບຸກຄະລາກອນເນາະ ໃຫ້ມີຄວາມຮູ້ທາງດ້ານເທັກໂນໂລຊີ ໂດຍສະເພາະແມ່ນທາງດ້ານປັນຍາປະດິດ ກໍຄື AI ເນາະ ໃຫ້ລົງເຖິງ ໃຫ້ລົງຮອດ ຫຼືວ່າໃຫ້ສ້າງເງື່ອນໄຂໃຫ້ບຸກຄະລາກອນເຮົາໄດ້ສາມາດມານຳໃຊ້ໄດ້ເນາະ. ອັນທີສອງກໍແມ່ນພວກເຮົາຈະປັບປຸງດ້ານພື້ນຖານໂຄງລ່າງໃຫ້ມີຄວາມທັນສະໄໝຂຶ້ນເນາະ, ໂດຍສະເພາະແມ່ນກ່ຽວກັບຫ້ອງສະຕູ ຫ້ອງອັດ ຫຼືວ່າຍວດຍານພາຫະນະຕ່າງໆທີ່ມາຮັບໃຊ້ນີ້ໃຫ້ມັນດີຂຶ້ນກວ່າເກົ່າ. ພ້ອມດຽວກັນນັ້ນ ພວກເຮົາກໍຈະໄດ້ມີການສ້າງເນາະ ກ່ຽວກັບການສ້າງສະຖານີທີ່ຢູ່ບັນດາແຂວງທ້ອງຖິ່ນຕ່າງໆ ໃຫ້ສາມາດຮັບຟັງໄດ້ເນາະ, ໃຫ້ສາມາດລົງເຖິງພໍ່ແມ່ປະຊາຊົນ ຫຼື ເຂົ້າເຖິງພໍ່ແມ່ປະຊາຊົນໄດ້ຢ່າງເປັນຢ່າງດີ. ໂອກາດດຽວກັນນີ້, ທ່ານ ກອງຄຳ ດວງແກ້ວ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ກໍໄດ້ໃຫ້ສຳພາດວ່າ ໃນກອງປະຊຸມຄັ້ງນີ້ຂອງກົມຂອງພວກເຮົາ ກໍໄດ້ສ້າງຂະບວນການຕ້ອນຮັບກອງປະຊຸມກ່ອນດ້ວຍຫຼາຍຮູບແບບ. ໃນນີ້ຍັງໄດ້ມີການວາງສະແດງຮູບພາບ ນຳເອົາວັດຖຸພັນ ແລະ ການຜະລິດຕ່າງໆຂອງສື່ມວນຊົນຈາກ 18 ພາກສ່ວນ ທັງພາກລັດ ແລະ ເອກະຊົນເຂົ້າຮ່ວມ. ເວົ້າລວມແລ້ວ, ກອງປະຊຸມຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ, ດັ່ງຫົວຂໍ້ກອງປະຊຸມຄື ເພີ່ມທະວີ ແລະ ປັບປຸງຄຸນນະພາບ, ກໍຄືເພີ່ມທະວີໃຫ້ດີຂຶ້ນ ແລະ ປັບປຸງຫັນປ່ຽນໃຫ້ໄປສູ່ການພັດທະນາທັນສະໄໝກວ່າເກົ່າ. ກອງປະຊຸມຄັ້ງນີ້ນີ້ ໝາຍຄວາມວ່າເປັນກອງປະຊຸມຄັ້ງທຳອິດ ພາຍຫຼັງທີ່ກົມການເມືອງສູນກາງພັກ ກໍຄືລັດຖະບານເຫັນຄວາມສຳຄັນຂອງສື່ມວນຊົນ ຈຶ່ງໄດ້ໂອນວຽກງານສື່ມວນຊົນຖະແຫຼງຂ່າວມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ໝາຍຄວາມວ່າພາຍໃຕ້ການຊີ້ນຳຂອງພັກຢ່າງຈິງໃຈ. ສະນັ້ນ ໃນຫົວຂໍ້ໃນກອງປະຊຸມກໍແນ່ນອນຂຽນຢ່າງຈະແຈ້ງວ່າ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນໄປສູ່ຄຸນນະພາບໃໝ່ຢ່າງແຂງແຮງ ອັນນີ້ຈະແຈ້ງ. ສະນັ້ນ ໝາຍຄວາມວ່າມັນຈະມີການທັງເພີ່ມທະວີ ທັງຫັນປ່ຽນ, ເພີ່ມກໍຕ້ອງເພີ່ມໃຫ້ມັນດີຂຶ້ນ ທະວີຄູນຂຶ້ນ. ສອງ ຫັນປ່ຽນໄປສູ່ອັນໃໝ່ ທັນສະໄໝກວ່າເກົ່າ. ໂດຍສະເພາະແມ່ນສື່ໃນຍຸກໃໝ່ນີ້ ມັນຈຳເປັນຕ້ອງມີການພັດທະນາໃນການນຳໃຊ້ເທັກໂນໂລຊີທີ່ທັນສະໄໝ ບໍ່ວ່າຈະເປັນປັນຍາປະດິດ ຫຼືວ່າ AI ເຂົ້າໃນການຜະລິດຂ່າວ ຜະລິດລາຍການຕ່າງໆ. ອັນນີ້ສຳຄັນ ພວກເຮົາຕ້ອງໄດ້ປັບປຸງ ແລະ ເອົາເວທີນີ້ ເອົາກອງປະຊຸມນີ້ ເພື່ອຈັດຕັ້ງຜັນຂະຫຍາຍ ເອີ້ນວ່າໜ້າທີ່ການເມືອງຂອງຕົນໃຫ້ມີຄຸນນະພາບ. ສຳລັບທ່ານ ໄສຫຼ້າຄຳ ຂະຫຍອງເອກ ຮອງບັນນາທິການໜັງສືພິມເສດຖະກິດການຄ້າ ຍັງໄດ້ໃຫ້ສຳພາດວ່າ ໃນນາມທີ່ຂ້າພະເຈົ້າໄດ້ເຂົ້າຮ່ວມກອງປະຊຸມ ກໍແມ່ນມີຄວາມພາກພູມໃຈຫຼາຍ, ເຊິ່ງຕະຫຼອດໄລຍະທີ່ດຳເນີນວຽກງານຂ່າວ 20 ປີ ເຫັນໄດ້ເຖິງການພັດທະນາຂອງວຽກງານສື່, ໂດຍມາຮອດປັດຈຸບັນ ສື່ແມ່ນມີຫຼາກຫຼາຍຮູບແບບ ແລະ ເພີ່ມຂຶ້ນຫຼວງຫຼາຍ, ໂດຍສະເພາະແມ່ນສື່ສັງຄົມອອນລາຍ ເປັນສື່ຍຸກໃໝ່ທີ່ທຸກຄົນສາມາດຕິດຕາມຂ່າວສານໄດ້ຢ່າງວ່ອງໄວທົ່ວເຖິງ. ແລະ ຕະຫຼອດໄລຍະຜ່ານມາເນາະ ຂ້າພະເຈົ້າໃນນາມທີ່ຢູ່ໃນອົງກອນສື່ມວນຊົນມາ ກະກ້າວສູ່ປີທີ 20 ເນາະ, ປີນີ້ກະເຫັນວ່າຈາກຈຸດເລີ່ມຕົ້ນທີ່ອົງການສື່ມວນຊົນຂອງເຮົາເປັນຈຸດນ້ອຍໆເນາະ, ແຕ່ວ່າມາຮອດປັດຈຸບັນກະເຫັນວ່າມີການພັດທະນາຕາມຍຸກສະໄໝເນາະ, ມີຫຼາຍຮູບຫຼາຍສີ. ຈາກແຕ່ກ່ອນເຮົາຈະມີແຕ່ ເຂົາເອີ້ນວ່າສື່ດັ້ງເດີມ, ຈະມີແຕ່ໜັງສືພິມ, ວິທະຍຸ, ໂທລະພາບ, ແຕ່ວ່າປັດຈຸບັນເຫັນວ່າອົງກອນສື່ມວນຊົນຂອງເຮົາເຮັດໄດ້ຫຼາຍຂຶ້ນ, ຈະມີສື່ອອນລາຍເຂົ້າມາເພີ່ມໃນຍຸກຂອງດິຈິຕອນ, ເຊິ່ງກໍສາມາດຊ່ວຍເຮັດໃຫ້ສື່ມວນຊົນຂອງພວກເຮົາ ໃນການໂຄສະນາແນວທາງນະໂຍບາຍຂອງພັກຂອງລັດໄປເຖິງປະຊາຊົນ ໄດ້ຫຼາກຫຼາຍຂຶ້ນ, ໄວຂຶ້ນ, ກວ້າງຂຶ້ນ, ແລະ ເຮັດໃຫ້ສັງຄົມມັນຮັບຮູ້ ແລະ ເຂົ້າໃຈຢ່າງຖືກຕ້ອງຕໍ່ແນວທາງນະໂຍບາຍຂອງພັກ. ຂ້າພະເຈົ້າກໍເຊື່ອວ່າ ແລະ ຕີລາຄາສູງຕໍ່ອົງກອນສື່ມວນຊົນຂອງລາວເຮົາໃນທຸກຂະແໜງ ທີ່ວ່າໄດ້ເຮັດພາລະບົດບາດຂອງຕົນໄດ້ດີເນາະ ຕາມຄວາມໄວ້ວາງໃຈຂອງພັກ ແລະ ລັດຖະບານຕໍ່ວຽກງານສື່ມວນຊົນຂອງພວກເຮົາ. ເວົ້າລວມແລ້ວ, ກອງປະຊຸມຄັ້ງນີ້ຖືເປັນນິມິດໝາຍອັນດີໃນການຫັນວຽກງານສື່ມວນຊົນເຂົ້າສູ່ຄວາມເປັນເອກະພາບ, ປະກອບສ່ວນໃນການໂຄສະນາ ແລະ ເຜີຍແຜ່ຂໍ້ມູນຂ່າວສານທຸກດ້ານໃຫ້ເຂົ້າເຖິງທຸກຊັ້ນຄົນໃນສັງຄົມ, ທັງເປັນຂ່າວສານທີ່ຖືກຕ້ອງ, ວ່ອງໄວ, ທັນເຫດການ, ມີຄຸນນະພາບ ແລະ ເຕີບໃຫຍ່ໃນຍຸກດິຈິຕອນໄດ້ຢ່າງມີປະສິດທິພາບ. ສຳລັບພິທີດັ່ງກ່າວຈັດຂຶ້ນໃນວັນທີ 13 ກໍລະກົດ 2026 ທີ່ຜ່ານມາ ຢູ່ທີ່ສະຖາບັນຍຸຕິທຳແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານ ປະເສີດ ສະຫວ່າງດີ ຫົວໜ້າສະຖາບັນຍຸຕິທຳແຫ່ງຊາດ, ມີຜູ້ຊ່ຽວຊານປະຈຳໂຄງການ Justice Project, ຜູ້ຕາງໜ້າຈາກສານປະຊາຊົນ, ອົງການໄອຍະການປະຊາຊົນ ແລະ ຄູອາຈານເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ແມ່ນເນັ້ນໜັກການເສີມສ້າງຄວາມຮູ້ ແລະ ພັດທະນາທັກສະການເປັນຄູຝຶກ, ໂດຍສຸມໃສ່ວິທີການສິດສອນທີ່ມີປະສິດທິຜົນ, ການຖ່າຍທອດຄວາມຮູ້, ການນຳຫຼັກຈັນຍາບັນ, ຈັນຍາທຳວິຊາຊີບໄປປະຍຸກໃຊ້ໃນການປະຕິບັດໜ້າທີ່ຂອງບຸກຄະລາກອນຂະແໜງຕຸລາການ. ການຈັດຝຶກອົບຮົມໃນຄັ້ງນີ້ສະແດງໃຫ້ເຫັນເຖິງຄວາມຮ່ວມມືອັນແໜ້ນແຟ້ນລະຫວ່າງສະຖາບັນຍຸຕິທຳແຫ່ງຊາດ ແລະ ໂຄງການ Justice Project ໃນການພັດທະນາສັກກະຍະພາບບຸກຄະລາກອນຂະແໜງຍຸຕິທຳ ເພື່ອຍົກສູງຄຸນນະພາບການຝຶກອົບຮົມ ແລະ ສ້າງບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ຄວບຄູ່ກັບການຍຶດໝັ້ນໃນຈັນຍາບັນ ແລະ ຈັນຍາທຳວິຊາຊີບ ອັນຈະເປັນພື້ນຖານສຳຄັນໃນການພັດທະນາຂະແໜງຍຸຕິທຳຂອງ ສປປ ລາວ ໃຫ້ມີຄວາມເຂັ້ມແຂງ, ໂປ່ງໃສ ແລະ ທັນສະໄໝ. ສຳລັບຊຸດຝຶກອົບຮົມດັ່ງກ່າວຈະຈັດຂຶ້ນຈົນເຖິງວັນທີ 17 ກໍລະກົດ 2026 ຈຶ່ງຈະສຳເລັດນັ້ນເອງ. ພິທີເຊັນສັນຍາຮັບເໝົາກໍ່ສ້າງໂຄງການຊົນລະປະທານດອນຄອນລາດ ໄດ້ຈັດຂຶ້ນໃນວັນທີ 13 ກໍລະກົດ 2026 ທີ່ກົມຊົນລະປະທານ, ກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາຫົວໜ້າກົມ, ຫ້ອງການ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ມີຕາງໜ້າຈາກບໍລິສັດປະດິດກໍ່ສ້າງຄົບວົງຈອນຈຳກັດຜູ້ດຽວ ແລະ ບໍລິສັດແດນສະຫວັນຈະເລີນສົບວິສະວະກຳທີ່ປຶກສາຈຳກັດຜູ້ດຽວ, ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານນາງ ແພທອງ ນັນທະຮັກສາ ຮອງຫົວໜ້າພະແນກແຜນການ ແລະ ການຮ່ວມມື ກົມຊົນລະປະທານໄດ້ຂຶ້ນລາຍງານວ່າ ໂຄງການຊົນລະປະທານດອນຄອນລາດ ເມືອງທ່າພະບາດ ແຂວງບໍລິຄຳໄຊ ເປັນໂຄງການຈັກສູບນ້ຳ ຕັ້ງຢູ່ກາງດອນແມ່ນ້ຳຂອງ ຕິດກັບຊາຍແດນລາວໄທ, ມີເນື້ອທີ່ທັງໝົດ 154 ເຮັກຕາ, ບ້ານທີ່ໄດ້ຮັບຜົນປະໂຫຍດໜຶ່ງບ້ານ. ໂຄງການໄດ້ຮັບໃບຢັ້ງຢືນຜົນກະທົບການປະເມີນໂຄງການລົງທຶນຂອງລັດປະເພດ B ແລະ ໄດ້ຮັບອະນຸມັດງົບປະມານການລົງທຶນຂອງລັດປະຈຳປີ 2026 ເຊິ່ງມີມູນຄ່າການກໍ່ສ້າງໂຄງການ 69 ຕື້ກວ່າກີບ. ເພື່ອເຮັດໂຄງການດັ່ງກ່າວໄດ້ຖືກຈັດຕັ້ງປະຕິບັດຢ່າງເປັນທາງການ. ດັ່ງນັ້ນ, ກົມຊົນລະປະທານຈຶ່ງໄດ້ມີການເຊັນສັນຍາລະຫວ່າງລັດຖະບານກັບບໍລິສັດເອກະຊົນຂຶ້ນ, ຕາງໜ້າກະຊວງກະສິກຳ ແລະ ສິ່ງແວດລ້ອມ ເຊັນໂດຍທ່ານ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ ແລະ ຝ່າຍບໍລິສັດເຊັນໂດຍທ່ານ ເພັດສະໝອນ ປະດິດ ປະທານບໍລິສັດປະດິດກໍ່ສ້າງຄົບວົງຈອນຈຳກັດຜູ້ດຽວ ແລະ ທ່ານ ສອນດາລາ ແດນສະຫວັນ ຜູ້ອຳນວຍການບໍລິສັດແດນສະຫວັນຈະເລີນສົບວິສະວະກຳທີ່ປຶກສາຈຳກັດຜູ້ດຽວ, ເຊິ່ງໄດ້ຮັບການວ່າຈ້າງທີ່ປຶກສາຄຸມງານກໍ່ສ້າງໂຄງການ. ໂດຍການ